ມາລອງຊີມໝາກເງາະທຸກຄົນ. ກໍຄືຕອນນີ້ເງາະຂອງເຮົາກໍເລີ່ມສຸກແລ້ວເນາະ ແຕ່ວ່າມັນເປັນບໍ່ຫຼາຍດອກເນາະ ບາງຕົ້ນຊື່ໆ. ນອກຈາກສວນໝາກມ່ວງຫິມະພານແລ້ວເນາະ ເຮົາກໍຍັງເຮັດສວນໝາກເງາະນຳອີກເນາະ. ກໍຄືສວນໝາກເງາະນີ້ເຮົາກຳລັງປູກ ແລ້ວກໍກຳລັງຮັກສາເນາະ ແຕ່ວ່າບໍ່ທັນໃຫຍ່ປານໃດທຸກຄົນ. ກໍຄືບາງຕົ້ນກໍກຳລັງເປັນໝາກເນາະ ແຕ່ວ່າບາງຕົ້ນກໍບໍ່ທັນໃຫຍ່. ດຽວເຮົາຊິພາທຸກຄົນໄປເບິ່ງນຳກັນວ່າຕົ້ນໃຫຍ່ສ່ຳໃດເນາະ ເພາະວ່າເຮົາບໍ່ຄ່ອຍໄດ້ຖ່າຍຄລິບລົງຕິກຕັອກໃຫ້ທຸກຄົນເບິ່ງເນາະ. ສ່ວນຫຼາຍກໍຢູ່ແຕ່ສວນໝາກມ່ວງຫິມະພານເນາະ ເພາະວ່າຊ່ວງຫຼັງໆຫັ້ນເປັນຊ່ວງທີ່ວ່າເກັບກ່ຽວໝາກມ່ວງຫິມະພານເນາະ ກໍເລີຍວ່າບໍ່ຄ່ອຍໄດ້ອັບເດດໝາກເງາະໃຫ້ທຸກຄົນໄດ້ເບິ່ງ. ກໍຄືຕົ້ນໂຕນີ້ທຸກຄົນ ກໍເລີ່ມເປັນໝາກແລ້ວເນາະ. ສຳລັບໝາກເງາະເນາະ ເຮົາປູກໄດ້ 3 ປີເນາະ 3 ປີເລີ່ມເປັນໝາກເນາະ ເລີ່ມເປັນໝາກແລ້ວເນາະ. ກໍຮູ້ສຶກວ່າໂອເຄເນາະ ເພາະວ່າເຮົາປູກໂດຍທີ່ບໍ່ມີລະບົບນ້ຳເນາະ. ຊ່ວງໜ້າແລ້ງກໍໃສ່ລົດຂົນນ້ຳມາຫົດເອົາເນາະ ຂົນນ້ຳໃສ່ລົດ ແລ້ວກໍມາຫົດເທື່ອລະຕົ້ນເທື່ອລະຕົ້ນເອົາເນາະ. ເຮົາບໍ່ໄດ້ມີລະບົບນ້ຳ ແຕ່ວ່າຕົ້ນກໍໃຫຍ່ເນາະ ໃຫຍ່ງາມ ສົມບູນ. ມັນກໍມີຕົ້ນທີ່ວ່າເປັນໝາກ ແລ້ວກໍຕົ້ນທີ່ບໍ່ເປັນໝາກເນາະທຸກຄົນ. ກໍຄືຕົ້ນໂຕນີ້ກໍໃຫຍ່ເນາະ ໃຫຍ່ແລ້ວກໍເປັນພຸ່ມສວຍງາມ ແຕ່ວ່າບໍ່ເປັນໝາກທຸກຄົນ. ຊ່ວງມັນເປັນດອກ ເຮົາຫົດນ້ຳມັນບໍ່ໄດ້ ກໍເລີຍວ່າເຮັດໃຫ້ມັນຫຼົ່ນເນາະ. ມາລອງຊີມໝາກເງາະທຸກຄົນ. ກໍຄືຕອນນີ້ເງາະຂອງເຮົາກໍເລີ່ມສຸກແລ້ວເນາະ ແຕ່ວ່າມັນເປັນບໍ່ຫຼາຍດອກເນາະ ບາງຕົ້ນຊື່ໆ. ບາງຕົ້ນທີ່ວ່າມັນສົມບູນ ມັນກໍເປັນກ່ອນ ແລ້ວກໍສຸກກ່ອນເນາະ. ຄືນີ້ເລີຍທຸກຄົນ.